ສະບາຍດີ ມື້ນີ້ພວກເຮົາຊິມາຮຽນຮູ້ກ່ຽວກັບການນຳເອົາ combo box ຂໍ້ມູນໃນ combo box ໄປເກັບໄວ້ໃນຖານຂໍ້ມູນເນາະ. ອາຈານໄດ້ສ້າງບາງສ່ວນໄວ້ເພື່ອໃຫ້ເວລາ ເພື່ອປະຢັດເວລາເນາະ ເພື່ອ save time ເນາະ. ໂອເຄ ອາຈານຈະແປງເລີຍເນາະ ແປງເລີຍ. ໂອເຄ ແປງອອກໄປເລີຍ. ແປງອອກ. ອັນນີ້ເປັນ ເຮົາສອນມາແລ້ວ ແຕ່ສ່ວນນີ້ເນາະ ແຕ່ວ່າຍັງຕົວ product type ທີ່ອາຈານຈະໃຫ້ເລືອກເອົາເນາະ. ຕົວຢ່າງ ອາຈານຈະນຳໃຊ້ combo box ໂອ້ the combo box combo box combo box here ໂອເຄ ຫຼາຍຕາແລ້ວເນາະ. combo box ໄວ້ນີ້ເນາະ ແລ້ວກະຊິປ່ຽນຊື່ຕົວນີ້ມາເປັນຕົວຢ່າງຊີ້ ໂມດູລຂອງມັນເນາະ. ຕົວຢ່າງທີ່ໃຊ້ຊື່ວ່າ electronics ເນາະ ແລ້ວກະຍັງ furniture ຊິຕົວຢ່າງວ່າ toys ເນາະ cosmetics ຈັ່ງຊີ້ນະ ປະມານນີ້ນະ cosmetics ໂອເຄ. ຕົວຢ່າງປະເພດສິນຄ້າໃສ່ມາຈັ່ງຊີ້ ອັນນີ້ໃສ່ໄປແລ້ວເນາະ. ຫຼັງຈາກນັ້ນເຮົາຊິໃສ່ຊື່ຂອງຕົວນີ້ ໃສ່ຊື່ change variable ບອກວ່າ product pro type ໃສ່ pro type ເນາະ. ໃສ່ຕົວນີ້ variable name ຂອງມັນຊື່ວ່າ pro name ໂອເຄ. ຕົວນີ້ໃສ່ຊື່ວ່າ unit price ຂຽນຕິດກັນໄປເລີຍເນາະ unit price. ຕົວນີ້ໃສ່ຂອງມັນວ່າ QTY ຕົວນີ້ໃສ່ຄຳງ່າຍໆໄປເລີຍ ບອກວ່າ remark ໂອ້ ຍັງລືມປຸ່ມ ຍັງປຸ່ມ save where is my button ໂອເຄ save ເນາະ ມາ save ໃສ່ໃນນີ້ເນາະ save ເນາະ. ໂອເຄ ໃສ່ຊື່ຕົວນີ້ ຕົວຢ່າງວ່າໃສ່ຊື່ວ່າ CMD ປຸ່ມ save ຈັ່ງຊີ້ button ເອົາ ທ່ານຊິເປີດວ່າ ໂອເຄ ທ່ານເບິດ ເພີ່ມທ່ານລະ. ໂອເຄ ຈາກນັ້ນເຮົາຊິເອົາຂໍ້ມູນເຫຼົ່ານີ້ໄປເຊບໃນຕາລາງຖານຂໍ້ມູນເນາະ. ແຕ່ໃນຕົວນີ້ product type ອາຈານຍັງບໍ່ທັນມີເນາະ ອາຈານຊິເພີ່ມ product type ເຂົ້າໄປເນາະ ໂດຍທີ່ຈະມາເຕີມໃນຕາລາງ products ນີ້ ເຮົາຈະ order ເນາະ order table products add pro type product type ເປັນ varchar ໃສ່ຈັກ 20 ເນາະ not null ເນາະ after pro name ເນາະ ເຮົາຊິ add ຕົວນີ້ໄປ ຈຸບ ໄດ້ເນາະ select from just to check the products. ປັດຈຸບັນນີ້ເຮົາຊິບໍ່ທັນມີ product type ອີ່ຫຍັງໃນນີ້. ໂອເຄ ເຮົາກັບມາຄືນນີ້ເນາະ ຈະເອົາຂໍ້ມູນຕົວນີ້ເຂົ້າໄປ ເຮົາກົດເຊບແລ້ວເອົາຂໍ້ມູນ ໂດຍສະເພາະເຮົາເນັ້ນໜັກໃສ່ບົດຮຽນຂອງເອົານີ້ເຂົ້າໄປເນາະ ເພາະວ່າມັນຈະຂຽນແຕກຕ່າງກັບ text field ທຳມະດາໜ້ອຍໜຶ່ງເນາະ. ໂອເຄ ກໍເລີຍຊິມາແນະນຳໃຫ້ເນາະ action performed ເນາະ. ໂອເຄ ເຮົາຈະຂຽນໃນທີ່ນີ້ເລີຍເນາະ ເຮົານຳໃຊ້ try ຄືເກົ່າ ເຮົາ catch ເນາະ ແລ້ວກໍ J option pane come on ເຄື່ອງນີ້ບໍ່ສາດເລີຍ show message dialog null ເນາະ ແລ້ວກໍບອກວ່າ E ໂອເຄ ຕົວນີ້ exception E ໃນ try ເຮົານີ້ ເຮົາຊິຂຽນ ອາຈານຊິວ່າອາຈານຂຽນ ຢ່າງຕົ້ນເຄີຍຂຽນມານີ້ແຫຼະ product connection ອີ່ຫຍັງ ເສັດຮຽບຮ້ອຍແລ້ວເນາະ. ໂອເຄ connection import SQL connection. ໂອເຄ connection ອີ່ຫຍັງ ເອົາມາຮຽບຮ້ອຍແລ້ວເນາະ ໃນນີ້ເນາະ. ຄິດວ່າມາຄົບແລ້ວ. ໂອເຄ ຈະຂຽນ insert ຕົວນີ້ກໍບໍ່ໄດ້ມີຫຍັງທີ່ຊັບຊ້ອນເທົ່າໃດເນາະ. ເຮົາແຄ່ try ແຄ່ເອົາ ຄືຂຽນມານັ້ນແຫຼະ string SQL insert into ຕົວຕາລາງຊື່ວ່າ products ໃສ່ຊື່ຫຍັງໃນນີ້ ມີຫຍັງໃນຕາລາງ ມີ pro name pro type. ໂອເຄ pro ຂຽນຊະ pro name pro type ຄອມພິວເຕີຊ້າເນາະ ມັນຂຽນຊະ QTY QTY TY ເນາະ QTY ສະຫຼັບ QTY unit price ນະ ຕາມແບບຟອມຈັ່ງໃດກ່ອນ unit price ກ່ອນ unit price ກ່ອນຈຶ່ງ QTY. ໂອເຄ ອັນນີ້ order ຈັ່ງໃດກໍໄດ້ເນາະ order ຈັ່ງໃດກໍໄດ້. ໂອເຄ source ຄືເນາະ unit U price ບໍ່ໃສ່ ໂອເຄ U price ເນາະ unit price. ໂອເຄ ຂຽນເຕັມໆເລີຍເນາະ unit price QTY and ຄົນໃສ່ກໍຄື remark ເນາະ. ແລ້ວຂຽນຫຍັງໄປອີກ values ເນາະ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອເຄ total unit price ໜຶ່ງ ສອງ ສາມ ສີ່ ຫ້າ ບໍ່ແມ່ນຫົກເດ້ເນາະ. ໂອ້ ຕາຍແລ້ວ ເອົາອອກສັກອັນໜຶ່ງ ເນາະ unit price ມັນຂຽນສີ່ອັນ ສອງອັນ ສາມອັນ ສີ່ອັນ ຫ້າອັນ. ໂອເຄ ຈາກນັ້ນເຮົາຂຽນຕໍ່ໄປເນາະ statement prepare statement ເທົ່າກັບ con ເນາະ prepare statement SQL. ໂອເຄ ເຮົາເຄີຍຂຽນແລ້ວເນາະ. ອັນນີ້ເຮົາຊິເອົາຫຍັງມາກ່ອນໝູ່ ເອົາ pro name ມາກ່ອນ pro type ນະ pro name ມາກ່ອນ pro name ເຮົານີ້ເຮົາຊິ ເພາະວ່າອີງຕາມຕົວນີ້ເນາະ ຕາມເຮົາຂຽນເນາະ ມັນຈະຂຽນ statement ແລ້ວ get string ໜຶ່ງເນາະ. No, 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 no. It's not a statement. Set string ໜຶ່ງເນາະ ເອົາຫຍັງມາ ເອົາ pro name ມາ ເອົາ pro name ມາ get text ມາເນາະ. Pro name ຕົວນີ້ເອົາມາແຕ່ນີ້ເນາະ ຄືເຮົາໄດ້ແນະນຳໄປແລ້ວ product name ນີ້ນະ ນີ້ໃສ່ຊື່ pro name ຕົວນີ້ເນາະ. ໂອເຄ ຕົວນີ້ unit price ເນາະ copy ໄປເລີຍເນາະ. ຕົວທີສອງ ໃສ່ statement ເອົາຕົວໃດມາ ຕົວທີສອງຈະເອົາ index ມາເນາະ. ອັນນີ້ຈະຂຽນຕ່າງໜ້ອຍໜຶ່ງເນາະ index ເນາະ. ເຮົາຈະຂຽນໄປຢ່າງອື່ນ ເອົາໂຕ pro type ມາເນາະ ເຊິ່ງວ່າຈະເຫັນຕົວນີ້ເນາະ. ຕົວນີ້ເຮົາໃສ່ຊື່ວ່າ prototype ໂອເຄ prototype ຕົວນີ້ເຮົາຈະຂຽນ string ເອົາຫຍັງກັນ ເອົາ value ເທົ່າກັບຈັ່ງຊີ້ ເທົ່າກັບ prototype ເນາະ ຕົວນີ້ get selected ເນາະ ບໍ່ແມ່ນ index get selected items ເນາະ get selected item ເນາະ ແລ້ວກໍ to string ຈັ່ງຊີ້ເນາະ ເຮົາຕ້ອງເອົາໄປເປັນ convert ເປັນ string ກ່ອນ ຫຼັງຈາກນັ້ນຈັ່ງເປັນ statement set string ເປັນ set string ເປັນ number two ແລ້ວເອົາອີ່ຫຍັງມາ ເອົາ value ມັນມາເນາະ ໂອເຄ ຕົວນີ້ເຮົາຈະຂຽນໃນລັກສະນະແບບນີ້ເນາະ. ຕໍ່ໄປເປັນຕົວທີສາມ unit price ໂອເຄ unit price ຂຽນທຳມະດາ statement ເນາະ set string ໂອເຄ ສາມ ອີ່ຫຍັງລະ unit ຄືວ່າ copy ມາເມື່ອກີ້ ໂອເຄ unit price get text ເອົາ statement set string number ສີ່ ໂອເຄ ເອົາຫຍັງມາ QTY ບໍ່ QTY get text ຕົວທີຫ້າ remark statement set string ໂອເຄ remark get text ໄປ get name get text statement execute ເນາະ ແລ້ວຕົວນີ້ J option pane show message dialog dialog ເນາະ ແລ້ວກໍໃສ່ note ຂຽນວ່າ successfully added ຖ້າວ່າສຳເລັດໃຫ້ມັນຟ້ອງມາຈັ່ງຊີ້ເນາະ ໂອເຄ ຫວັງວ່າ ລອງຣັນເບິ່ງເນາະ ໂອເຄ ໂອ້ ຊ້າແທ້ເຄື່ອງນີ້ ເລືອກຕົວຢ່າງວ່າຈັ່ງຊີ້ furniture coffee table ລາຄາຢູ່ unit price ໜ່ວຍ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ໂອເຄ QTY 40 remark new product year 2001 ນະ ໂອເຄ successfully added ແຕ່ວ່າຍັງບໍ່ທັນໂຊຢູ່ລຸ່ມເນາະ ເຮົາກໍແປງໄດ້ຄືກັນເນາະ ຢາກໃຫ້ມັນໂຊຢູ່ລຸ່ມເນາະ ໂອເຄ ຢາກໃຫ້ມັນໂຊຢູ່ລຸ່ມ ຈະເອົາຕົວນີ້ມາເນາະ ຈະເອົາ ໃສ່ລະ product info ໂອເຄ ໜ້າຈະເປັນ products info ຕາຕະລາງຕົວນີ້ຊື່ວ່າ products ໃສ່ຊື່ສາມຕົວນີ້ ເອົາໄປສະແດງຜົນຢູ່ລຸ່ມ ກໍຄືລັກສະນະວ່າ copy ເອົາ method ຕົວນັ້ນມາວາງໄວ້ຢູ່ບ່ອນນີ້ ແລ້ວກໍສາມຈຸດໃຫ້ມັນ ໂອເຄ save run ໄວ້ເນາະ furniture ຈັ່ງຊີ້ເນາະ ຕົວຢ່າງ ໄປເລືອກ toys ໂອເຄ product name teddy bear ໂອເຄ teddy bear unit price 15,000 10,000 20,000 ໂອເຄ quantity ສາມ ໂອເຄ remark toys for kids ສົມມຸດວ່າຈັ່ງຊີ້ເນາະ save success edit ເນາະ ຈະມາສະແດງຜົນຢູ່ລຸ່ມຂ້າງນີ້ທັນທີເນາະ. ເອົາໄວ້ຈັ່ງຊີ້ເນາະ. Take care.